ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ. ມື້ນີ້ທຸກຄົນ ກະຄືພາລະກິດຂອງເຮົາເນາະ ກະຄືເຂດເຮືອນປ້າໃບ ສຳເລັດເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ກະຄືເຮົາຊິໄດ້ໄປຊື້ຕາມລາຍການນີ້ແຫຼະທຸກຄົນເນາະ. ກະຄືເຮົາຊິໄປຫາຊື້ເຄື່ອງຂຶ້ນເຮືອນໃໝ່ເພິ່ນທຸກຄົນ. ບ່າວສັນຍາຊິເອົາລົດຮອນໄດໄປທຸກຄົນເນາະ ໄປຊື້ກັບເພິ່ນ. ບ່າວສັນຍາກະຊິເຂົ້າໄປອີກເນາະທຸກຄົນເນາະ ກະຄື 50 ກິໂລທຸກຄົນ ໄປໃຫ້ເພິ່ນເນາະ ຕອນຂຶ້ນເຮືອນໃໝ່ຢ້ານບໍ່ມີເຂົ້າກິນ ກະວ່າແມ່ນເນາະທຸກຄົນເນາະ. ເອົາ ກ່ອນອື່ນທຸກຄົນ ເຮົາຊິໄດ້ອອກເດີນທາງໄປເຮືອນປ້າໃບກ່ອນເນາະ ເພາະວ່າເຂົາເຈົ້າກະຖ້າຢູ່ທຸກຄົນເນາະ. ເພາະວ່າບ່າວສັນຍາຍັງຈົດລາຍການທຸກຄົນເນາະ ກະເລີຍວ່າສາຍເຕີບທຸກຄົນ. ໄປຮັບຊົມເລີຍ. ເອົາ ພີ່ນ້ອງເອີຍ ເຮົາກະພໍ້ຜົວເພິ່ນເນາະ. ໄປໃສເດນີ້ຫະ? ໄປເອົາຟືນ ໄປເອົາຟືນ. ໂດຍ ໄປເອົາຟືນມາມ້ຽນໃຫ້ເຂົາ. ໂອ້ ໂດຍ ລົດ ຢ້ານເດັກນ້ອຍ ເດັກນ້ອຍ ເດັກນ້ອຍ ແບງລົດ ໄປເອົານ້ອງນະ. ໂອເຄ ໂອເຄ ຊັ້ນ ໂອເຄ ໄປເອົາຟືນກະໄປ. ໂອ້ ແມ່ນໆ ໂອເຄ ໂອເຄ ຊັ້ນ. ມີຜູ້ຊາຍຢູ່ບໍ່ຫັ້ນ? ມີຢູ່ດອກເນາະ ຢາກໃຫ້ຍົກເຂົ້າຊ່ອຍ. ໂອເຄ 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 ເຮົາຄິດວ່າເພິ່ນຊິໄປເມືອງດອກທຸກຄົນ ຍັງອີກບໍ່ໄກກະຮອດບ້ານເພິ່ນແລ້ວເນາະ. ໄປທຸກຄົນ ເພິ່ນໄປເອົາຟືນ ຄິດວ່າເພິ່ນໄປເມືອງຊົນດອກ. ອັນນີ້ກະຄືໝູ່ບ້ານເພິ່ນທຸກຄົນເນາະ ຄືໝູ່ບ້ານເພິ່ນ. ທາງເມຍເພິ່ນຖ້າເຮົາຢູ່ເຮືອນເນາະ ຫຼືວ່າທາງເອື້ອຍເພິ່ນ. ເຮົາກະຊິໄດ້ໄປຫາຊື້ຂອງກິນ ແນວທີ່ມັນຈຳເປັນ ເອົາມາຂຶ້ນເຮືອນເນາະທຸກຄົນ. ບໍ່ຮູ້ວ່າເຮົາຊິໂຈມກັບໃຜເຂົ້າເນາະທຸກຄົນ. ໂອ້ ປ້າໃບທຸກຄົນ. ແຕ່ວ່າທາງເຮົາຫັ້ນ ໂອ້ ເຂົາເຈົ້າຂາຍຕູ້ ຂາຍໃນໃສ? ເທົ່າໃດ? ຈັກ ເຂົາວ່າໜ່ວຍພັນປາຍ ໂຕນ້ອຍ ໂຕນ້ອຍ ນ້ອຍສ່ຳໃດ? ສອງສາມຫ້ອງເດ້. ສາມຫ້ອງ. ໂດຍ. ຢູ່ໃສເຂົາເຈົ້າຂາຍ? ໄປເບິ່ງໄປ. ໄປ. ໃສອ້າຍເຈົ້າຢູ່ບໍ່? ອ້າຍເຮືອນຫຼັງນີ້ ລາວໄປສວນ. ໂອ້ ຢາກໃຫ້ຍົກເຂົ້າຊ່ອຍເນາະທຸກຄົນເນາະ. ແຕ່ວ່າເຮົາຊິໄປເບິ່ງຕູ້ກ່ອນທຸກຄົນ ເພາະວ່າເພິ່ນວ່າເຂົາເຈົ້າຂາຍຕູ້. ທາງໃດ? ໂອ້ ເອົາ ທຸກຄົນໄປເບິ່ງຕູ້ກ່ອນເນາະ ເພາະວ່າເຮົາຢາກຊື້ໃຫ້ມັນສຳເລັດເສັດສິ້ນອີກຢ່າງກ່ອນເນາະທຸກຄົນເນາະ. ເພາະວ່າເຮົາຖ້າຫຼາຍມື້ຫຼາຍຍາມແຫຼະ ທາງຕູ້ນີ້ກະ ມື້ນີ້ເພິ່ນເລີຍມາຂາຍ ເຮົາກະຊິໄດ້ນຳໄປເບິ່ງ. ໜ່ວຍຫຼາຍປານໃດອ້າຍນີ້ຫະ? ໂຕນີ້ບໍ່? ໂດຍ. ໜຶ່ງ ສອງ ສາມ 3000 ໂຕນີ້ ມີ 3000 3500 ມີ 1800. ໂອ້ ໂຕໃດ 1800? ໂຕສາມບານເດ້. ອໍ ສາມບານ 1800. ແມ່ນ ສາມບານມັນໂຕໃຫຍ່ໄດ໋ ອັນນີ້ ມັນບໍ່ນ້ອຍຄືຂອງເຂົາໄດ໋ ມັນກວ້າງພ້ອມ. ກວ້າງພ້ອມ. ກວ້າງພ້ອມ. ແລ້ວໂຕ 1800 ນີ້ໃຫຍ່ປານໃດ ໂຕ 1800? ເຈົ້າໃສ່ກັງວິດເລີຍ ດຽວໆ ນີ້ດຽວ ທຸກຄົນເນາະ. ນີ້ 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 ນີ້. ໂອ້ ສາມຫ້ອງນີ້. ແມ່ນ. 1800. ແມ່ນ. 1800. ເອົາບັກຫາຄືລາວໂລດນະ. 5 ລ້ານບໍ່? ເອີ. ມາ ມາເລີຍ ຍື່ນມາໃຫ້ເຮົາແດ່ອັນ. ໂອ້ ທຸກຄົນ ເອົາໄມ້ອັນບັກໃຫຍ່ ກະງາມຢູ່ເນາະ. ບັກສີ່ ແຕ່ວ່າມັນຢາກໜ້ອຍທຸກຄົນ ມັນຢາກໜ້ອຍເນາະ. ເອົາ ທຸກຄົນ ເຮົາຊິເບິ່ງກ່ອນເນາະ ເຮົາບໍ່ຮູ້ວ່າເຮົາຊິເອົາໂຕໃດເນາະທຸກຄົນ. ເທົ່າໃດກ່ອນໜ່ວຍໃຫຍ່ນີ້ ອັນລາຄາເປັນເງິນກີບຫັ້ນ? 3500 ເນາະ. 3500 ມັນກະຖືກຢູ່ 2 ລ້ານປາຍ. ປາຍກະຊິໜ້ອຍໜຶ່ງ. ບໍ່ໜ້ອຍ ຫຼາຍໆເຕີບຫຼາຍອ້າຍເອີຍ. ແຕ່ວ່າໂຕນີ້ຫັ້ນ 1800 ທຸກຄົນເນາະ ໂຕທາງເທິງນີ້ເນາະ 1800 ແຕ່ເຮົາຄິດວ່າເຮົາຊິຊື້ໂຕ 1800 ນີ້ກ່ອນເນາະ ເພາະວ່າເຮົາໃຫ້ເອື້ອຍເພິ່ນກ່ອນທຸກຄົນ ແລ້ວກະເຮົາຊິຊື້ອີກໜ່ວຍໜຶ່ງເນາະ ເພື່ອຊິໃຫ້ປ້າໃບ ກໍວ່າແມ່ນເນາະ. ເພາະວ່າຄັນເຮົາຊື້ໜ່ວຍດຽວ ໜ່ວຍໃຫຍ່ໜ່ວຍຍາວນີ້ ມັນກະຊິໄດ້ໃສ່ແຕ່ຂອງປ້າເພີນ ແລະຂອງປ້າໃບນີ້ ລາວຈະບໍ່ໃສ່ຮ່ວມກັນເນາະທຸກຄົນ. ກໍຄືເຮົາຄິດຖືກແຫຼະທຸກຄົນ ເຮົາຈະເອົາໜ່ວຍນ້ອຍເນາະ. 2 ລ້ານ ຊຸດນີ້ 2,275,000 2,275,000 ເຮົາຊິເອົາໜ່ວຍນ້ອຍນີ້ເນາະທຸກຄົນເນາະ ເພາະວ່າໃຫ້ເອື້ອຍເພິ່ນໃສ່ຄົນລະໜ່ວຍໄປເລີຍຫັ້ນນະ. ຄືແມ່ນຄວາມເຈົ້າ ເຈົ້າເຮັດອັນນັ້ນກໍຖືກ ຖືກແລ້ວວ່າຂ້ອຍເວົ້າອ້າຍເນາະ ເພາະວ່າຄັນໜ່ວຍໃຫຍ່ນີ້ເຂົາເຈົ້າ ເຈົ້າບໍ່ໄດ້ໃສ່ນຳກັນແມ່ນບໍ່? ແມ່ນ. ອັນນີ້ເຮົາຊິເອົາໜ່ວຍນ້ອຍນີ້ກ່ອນທຸກຄົນ ໃຫ້ເອື້ອຍເພິ່ນໃສ່ຄົນດຽວກ່ອນ. ບັດຊຸດໜ້າເຮົາກໍຊິເອົາອີກໜ່ວຍໜຶ່ງທຸກຄົນເນາະ ເພາະວ່າຕອນນີ້ເຮົາກໍຊິໄປຊື້ເຄື່ອງຂຶ້ນເຮືອນຂຶ້ນຊານແດ່ທຸກຄົນ. ເອົາໂຕນ້ອຍໄປກ່ອນເນາະ ກໍຄືໂຕນ້ອຍກໍໜ້າຈະໃສ່ຂອງໄດ້ຫຼາຍຢູ່ເນາະເອື້ອຍເນາະ. ໂດຍ. ໂອ້ ທຸກຄົນເອີຍ ຈັກຄົນຊິໄປນຳກັນມື້ນີ້ຫະ? ສອງສາມຄົນ. ສາມຄົນ ບອກເຂົາເຈົ້າແລ້ວບໍ່? ບອກແລ້ວ ເຂົາໄປຖ່າຍ. ໂອ້ ເຂົາເຈົ້າໄປຖ້າຢູ່ພຸ້ນ. ທຸກຄົນ ເຂົາເຈົ້າໄປຖ້າເນາະ. ໂດຍ. ເຂົາເຈົ້າຊິວ່າ ແລະຄືເຫິງແທ້ວ່າ ນັ້ນອອກມາແທ້ວ່າເນາະ. ໂດຍ. ເພາະວ່າພາລະກິດເຮົາຄືຊິເອົາເຂົ້າໄວ້ ແລ້ວກໍຊິໄປເລີຍທຸກຄົນ ແຕ່ວ່າບັງເອີນພັດເຂົາເຈົ້າມາຂາຍຕູ້ເນາະ. ໂດຍ. ເຮົາກະໄດ້ຊື້ຕູ້ນຳເພິ່ນ. ເຈົ້າອັນນັ້ນໄດ້ບໍ່ ຄົນດຽວ? ບໍ່ໄດ້ແຫຼະ ໂອ້ຍ ໃຫ້ລາວຈັບຊ່ອຍກໍໄດ້ ມັນບໍ່ໄດ້ໜັກດອກ. ໂອ້ ບໍ່ໄດ້ໜັກ. ເຈົ້າຊິເຮັດບໍ່ໄດ້ລົງອ້າຍ? ດຶງລົງໂລດແລ້ວ ຊິຫຍັງ. ອັນເທົ່າໃດອັນນີ້ຫັ້ນ 1,800 ຫຼື 1,700? 1,800. 1,800 ໄລ່ເປັນເງິນກີບນີ້ມັນຖືກເທົ່າໃດ? ດຽວໆ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເນາະ ໃຫ້ລາວເອົາລົງກ່ອນ. ໂອ້ໂທ້ ບໍ່ມີກຳມະກອນເລີຍບໍ່ອ້າຍອັນນີ້ຫະ? ມັນບໍ່ມານຳສອງຖ້ຽວເລີຍ. ອໍ ລູກຊາຍມາບາງຫັ້ນກໍບໍ່ມາ ເຮົາລົດ ໂອ້ ເມື່ອຍນຳ. ໂດຍ ໂດຍ ໂດຍ. ຈັກຫຼາຍຊິເຮັດນຳລູກເລີຍ ເພາະວ່າໄປຄົນດຽວລຳບາກທຸກຄົນ ລຳບາກໃນການເອົາລົງນີ້ແຫຼະ. ຢ່າວ່ານະ ນີ້ເອົາລົງໄວ້ອີກອັນນີ້. ບໍ່ແລ້ວ ເຈົ້າເອົາວ່າເອົາໂຕນີ້. ເອີ ສ່ຳກັນເນາະ ໃນເທິງຫັ້ນເນາະ. ແມ່ນໆ ອັນດຽວກັນ. ໂອ້ ໂດຍ ໂດຍ. ມັນບໍ່ໄດ້ໜັກດອກ ເບົາໆ. ມັນເກາະເຊືອກ ມັນເກາະເຊືອກ. ວ່າຫຍັງ ນະ ເຊືອກ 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 ລົງ ຄ່ອຍໆ ຄ່ອຍໆ. ຈັບ ຈັບລົງ ນີ້ຍົກຂຶ້ນ ຈັບ ຍົກລຸ່ມມັນຕິ ຍົກລຸ່ມມັນ. ເອີ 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 ມັນນະ ບໍ່ໄດ້ເນາະ. ເອີ ອ້າວ ໄປຍ່າງ ຄັນແຂນຍາວເອົາໄປຜູ້ດຽວກໍໄດ້ດອກ. ໂດຍ. ມັນແຂນບໍ່ຍາວ ມັນອັນນັ້ນຢູ່ເນາະ ມັນກໍເບົາຢູ່ເນາະອ້າຍເນາະ. ເອີ. ບໍ່ ອັນນີ້ຄັນບໍ່ມີ ອັນນີ້ກໍເຂົ້າໄດ້ຢູ່ເນາະ ເຮືອນເຈົ້າ. ໂດຍ. ແຕ່ວ່າທາງລົດນ້ອງກໍຈະເຂົ້າຍາກແດ່ ໄຄແຕ່ວ່າມັນບໍ່ມີພາ ມັນບໍ່ສູງ. ເອີ. ຄັນມັນສູງກໍຊິຍາກຄືກັນ. ເຮົາບໍ່ໄດ້ເຂົ້າມາເລາະຈັກເທື່ອໃນທາງໃດ. ໂດຍ. ຢູ່ບ້ານໃດອ້າຍ? ຢູ່ແກ້ງໂດນ. ໂອ້ ແກ້ງໂດນ. ເອີ. ເມືອງຫຍັງເກາະ? ເມືອງດຽວກັນ. ບໍ່ແລະ ຊຸມເຈົ້ານີ້ເປັນຫຍັງ? ເມືອງຊົນເດ້ເນາະ. ເມືອງຊົນ. ຂ້ອຍເມືອງສອງຄອນ. ເມືອງສອງຄອນ ບ້ານແກ້ງໂດນ. ແມ່ນ ຕິດກັນແຫຼະ. ເອົາຂຶ້ນໄດ້ບໍ່ ເຮືອນບໍ່ທັນໄດ້ຂຶ້ນນີ້? ແລ້ວແຕ່ເຈົ້າ. ເຮົາ ຄັນບໍ່ເອົາຂຶ້ນມັນບໍ່ມີໝ່ອງໄວ້ທຸກຄົນ ຄັນໄປໄວ້ເຮືອນນ້ອຍ ມັນຈະໄວ້ບໍ່ໄດ້ເນາະ. ກໍຄືເຮົາຂຶ້ນໄວ້ຊື່ໆເນາະ ເຮົາບໍ່ໄດ້ໃຊ້ເນາະ. ເອີ. ແມ່ນ ທຸກຄົນ ເຮືອນກໍແລ້ວແລ້ວເນາະ ແຕ່ວ່າເຮົາຊິເອົາຂຶ້ນໄວ້ຊື່ໆ. ຄັນໄດແຫ້ງແລ້ວບໍ່ ຄັນໄດ? ບໍ່ ບໍ່ຂຶ້ນຄັນໄດກໍໄດ້ ເອົາຂຶ້ນເທິງເຈົ້ານະ. ອຸ້ຍ ປາກ່ອນອັນນັ້ນ ປາກ່ອນເຈົ້າ. ໂດຍ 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 ໂດຍ. ຂຶ້ນໄປເທິງພຸ້ນເຈົ້າ ປາໂລດ. ທຳໄດ້ບໍ່? ໄດ້. ຂ້ອຍໄດ້ສັ່ນໃຫ້ຍໍເລີຍບໍ່? ເຈົ້າປາກ່ອນນັ້ນກ້ອງເຈົ້າ. ໂດຍ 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 ໄດ້ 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 ໄດ້. ເອົ້າ ທຸກຄົນ ເຮົາຊິຍໍກ່ອນເນາະ ເພາະວ່າມັນຍາກໃນການຍໍ. ຊ່ວຍເພິ່ນກ່ອນທຸກຄົນ. ໂອ້ ທຸກຄົນ ໄດ້ຊື້ມາແລ້ວບັດນີ້ເນາະ. ທີແລກເຮົາວ່າມັນນ້ອຍທຸກຄົນ ບາດເອົາຂຶ້ນມາແລ້ວໃຫຍ່ເຕີບ. ໂອ້ ຄັນເຮົາຊື້ອີກໜ່ວຍໜຶ່ງນີ້ໜ້າຈະພໍດີທຸກຄົນ ເພາະວ່າອັນນີ້ເຮົາຈະໃຫ້ເອື້ອຍເພິ່ນກ່ອນເນາະ ແລ້ວເຮົາຊິໄປຊື້ຕໍ່ອີກຊຸດໜ້ານຳອ້າຍເພິ່ນນີ້ແຫຼະ. ເຮົາຊິຊື້ໃຫ້ປ້າໃບເນາະທຸກຄົນເນາະ ກໍຄືຜູ້ລະໜ່ວຍ. ຄັນເຮົາຢາກເອົາໜ່ວຍຍາວເລີຍ ຢ້ານເພິ່ນບໍ່ໃຊ້ນຳກັນທຸກຄົນ. ເອົາ ທຸກຄົນ ເຮົາຊິໄປຈ່າຍເງິນເພິ່ນກ່ອນເນາະ. ໂອ້ ແລ້ວລະງາມທຸກຄົນເນາະ. ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ກໍຄືເຮົາເອົາຂຶ້ນໄວ້ເຮືອນໃໝ່ທຸກຄົນ. ບາງຄົນວ່າເຮືອນບໍ່ທັນໄດ້ຂຶ້ນ ຄືຊິເອົາຂຶ້ນໄດ້ ເພາະວ່າເຮົາເອົາຂຶ້ນໄວ້ກໍເຮົາບໍ່ໄດ້ໃຊ້ທຸກຄົນເນາະ. ເຮົາຂຶ້ນປະຊື່ໆ. ຄັນຈະໄປປະເຮືອນນ້ອຍ ມັນໜ້າຈະປະບໍ່ໄດ້. ອ້າຍເອົາເງິນກ່ອນອ້າຍ. ເພິ່ນລືມບໍ່ທຸກຄົນເນາະ. ອໍ ເທົ່າໃດເກາະ? 1,170,000. 1,170,000. ແມ່ນ. ຢ້ານວ່າເຈົ້າມີເງິນບາດ. 9 10 11 1,170,000. ແມ່ນ. ເອົາ ທອນ 30 ເນາະ. ແມ່ນ. ຊຸດໜ້າຈັ່ງຊິເອົານຳອີກ ນີ້ ເພາະວ່າເຮົາຕ້ອງເອົາໂຕນ້ອຍ ຄັນເອົາໂຕໃຫຍ່ຫັ້ນ ຢ້ານເພິ່ນບໍ່ໃຊ້ນຳກັນເດ້. ແມ່ນແຫຼະ ບໍ່ໃຊ້ແລ້ວ. ແມ່ນ ອັນນີ້ ມັນກໍໃຊ້ນຳກັນບໍ່ໄດ້ຕິ ເພິ່ນໃສ່ອັນໃຜໃສ່ມັນ ອັນນີ້ກໍ ແມ່ນ ຂອງກັບລູກກັບຜົວເພິ່ນ. ແມ່ນ ທາງປ້າໃບກໍລາວຈະໃຊ້ຜູ້ດຽວລາວ ແມ່ນບໍ່? ຂອບໃຈ ຂອບໃຈ ຂອບໃຈ. ໂດຍ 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 ໄປ ເດີນທາງປອດໄພອ້າຍ. ເອົາ ທຸກຄົນ ເຮົາກໍຊິໄດ້ໄປຈົ່ມເຂົ້າກັບເອື້ອຍເພີນເພິ່ນເນາະ. ໄປເອື້ອຍ ຈົ່ມເຂົ້າໄວ້ ເພາະວ່າຢ້ານຂຶ້ນເຮືອນໃໝ່ທຸກຄົນແຫຼະ ມັນຊິຍາກ ຫຼືວ່າບໍ່ມີເຂົ້າກິນຫັ້ນນະທຸກຄົນ ເວົ້າງ່າຍໆເນາະ. ຄືທາງເຮົາກະເອົາເຂົ້າມາພ້ອມທຸກຄົນ 11 ໂລທຸກຄົນເນາະ ເພາະວ່າເຮົາເພີ່ມອີກໂລໜຶ່ງເນາະ. ຊິເຮັດແບບໃດບັດນີ້ ບໍ່ມີຜູ້ຊາຍເນາະ. ໂອ້ ຫຼຸດ ຫຼຸດແລ້ວ ຫຼຸດແລ້ວ. ເອົາ ທຸກຄົນ ເຮົາຊິໄດ້ຈົ່ມເຂົ້າກ່ອນ ເພາະວ່າຢູ່ກັບເອື້ອຍສອງຄົນເນາະ ກັບເອື້ອຍເພີນເພິ່ນທຸກຄົນ. ຄັນວ່າເຮົາຊິ ມັນຊິຈົ່ມເຂົ້າບໍ່ໄດ້ເນາະ ໃຫ້ເພິ່ນມັດກ່ອນທຸກຄົນ. 11 ໂລ ຈົ່ມໄດ້ຢູ່ດອກສອງຄົນເນາະ. ໂດຍ. ໄວ້ນີ້ໄດ້ບໍ່? ເອົາ ໜຶ່ງ ສອງ ສາມ ໂອ້ ຫາແນວມາປົກດູ ເພາະວ່າເຮືອນມັນນ້ອຍທຸກຄົນ ເຮົາຢ້ານເປັດໄກ່ມາກິນເນາະ ໃຫ້ເອື້ອຍເພິ່ນປົກກ່ອນ. ອັນນີ້ໃຜນອນອັນນີ້? ປ້າໃບ. ທຸກຄົນ ເຮົາຈະໃຫ້ເພິ່ນປົກໄວ້ທຸກຄົນ ເພາະວ່າຢ້ານເປັດໄກ່ກິນເນາະ ມັນຈະລຳບາກໄດ໋ຈັກໜ່ອຍ. ເຂົ້າເກົ່າຍັງຫຼາຍບໍ່? ເຂົ້າເກົ່າຫະ ຍັງຖັງໜຶ່ງ ຍັງຖັງໜຶ່ງ. ໂດຍ. ໂອ້ ໂດຍ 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 ໂດຍ. ໃສ່ປ້າໃບເດ້ ຊິຊວນເພິ່ນໄປເມືອງຄືກັນເນາະທຸກຄົນເນາະ. ປ້າໃບ ເຫັນເພິ່ນຍ່າງຢູ່ແວບໆກີ້ນີ້ ບໍ່ຮູ້ວ່າເພິ່ນໄປໃສເນາະ. ໂອ້ ບ່າວສັນຍາລືມແຮງ ລືມເອົາເກືອເພິ່ນມາ. ໂດຍ. ທຸກຄົນເອີຍ ລືມເອົາເກືອມາໃຫ້ເພິ່ນເນາະ. ອີຫຍັງອັນນີ້ຫາ ອີຫຍັງຂາວໆອັນນີ້? ແປ້ງນົວ. ໂອ້ ແປ້ງນົວຄືໄວ້ຢູ່ບ່ອນນອນ ໄວ້ກັບນ້ຳ. ບໍ່ແມ່ນລາວແຈະກິນແປ້ງນົວບໍ່ ປ້າໃບນີ້? ຈັກ. ຮະ? ບໍ່ຈັກນຳເພິ່ນ. ໂອ້ ບໍ່ແມ່ນເພິ່ນຄິດວ່ານ້ຳຕານບໍ່ທຸກຄົນເນາະ. ມີຢານວດນຳ ຢາໝອງເນາະ. ໂອ້ ບໍ່ໄດ້ຊື້ນ້ຳຕານໃຫ້ເພິ່ນເນາະທຸກຄົນເນາະ. ເພາະເພິ່ນໄດ້ແຈະກິນກັບເຂົ້າ ຫຼືວ່າປັ້ນກິນກັບເຂົ້າເນາະ. ບາງທີໄປເອົາແປ້ງນົວນີ້ໄປກິນກັບເຂົ້າ ໂອ້ ມັນຈະລຳບາກເລີຍທຸກຄົນເນາະ. ທາງໃດປ້າໃບໄປນຳເພິ່ນດູ ຢ້ານວ່າເພິ່ນຢາກໄປນຳ. ຄັນເພິ່ນບໍ່ໄປ ເຮົາກະຕ້ອງໄດ້ໄປແຕ່ເຮົານະທຸກຄົນ ເພາະວ່າໄປຊື້ເຄື່ອງ ກະຄືໃບບິນເຮົາຈົດໄວ້ເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ໃຫ້ເອື້ອຍເພິ່ນໄປຫາປ້າໃບກ່ອນ. ຈັ່ງໃດກະເຮົາກະຂອບໃຈອີກເທື່ອໜຶ່ງເນາະທຸກຄົນເນາະ. ຂອບໃຈ FC ທີ່ເບິ່ງຄລິບນີ້ ແລະກະຜູ້ໃຫຍ່ໃຈດີທີ່ເອັນດູເນາະທຸກຄົນ ເອັນດູສົງສານເນາະ ທີ່ສົງສານປ້າໃບ ແລະກະເອື້ອຍເພີນເພິ່ນທຸກຄົນ. ກະຄືຕອນນີ້ທາງເຮືອນກະເສັດສິ້ນສຳເລັດເປັນທີ່ຮຽບຮ້ອຍເນາະທຸກຄົນ. ອັນນີ້ກະຈະເປັນເຮືອນເກົ່າທຸກຄົນ. ໂອ້ຍ ບ່າວສັນຍາຂອບໃຈນຳເອື້ອຍນ້ອຍອີກເທື່ອໜຶ່ງເນາະ ທີ່ໃຫ້ບ່າວສັນຍາເປັນສະພານບຸນທຸກຄົນ. ບ່າວສັນຍາກະສູ້ໄດ້ສ່ຳນີ້ທຸກຄົນ. ກະຄືທາງເຮົາກະເລັ່ງສ້າງເນາະ ເລັ່ງສ້າງ ສ້າງເຮັດ 9 ວັນທຸກຄົນ ກະສຳເລັດເປັນທີ່ຮຽບຮ້ອຍເນາະ. ກະຄືຊ່າງສີ່ຄົນເຮັດທຸກຄົນ. ເຮົາເລັ່ງເນາະ ເພາະວ່າເຮົາຢ້ານຝົນຕົກ ແຕ່ສຸດທ້າຍເຮົາກະທັນເສີຍທຸກຄົນ ຝົນຍັງທັນໄດ້ຕົກເນາະ ຝົນທັນໄດ້ຕົກ ແຕ່ເຮົາແລ້ວແຫຼະເຮືອນ ໂທ້ ເນາະ. ປົກແລ້ວ ປົກແລ້ວ ອູ້ ງາມເລີຍທຸກຄົນ. ປາດໂທ້ ຄັກແຈ່ມເລີຍເນາະ. ສີຕູ້ກັບສີອັນແປ້ນສິລານີ້ດຽວກັນເລີຍທຸກຄົນ ເບິ່ງບໍ່ອອກບອກບໍ່ໄດ້ເລີຍເນາະ. ນີ້ ເພິ່ນວ່າແບບໃດ? ໂອ້ ເພິ່ນບໍ່ໄປ ໄປອັນນຳໝູ່ກ່ອນ ເຮົາຊິໄດ້ອອກນຳຫຼັງເນາະທຸກຄົນເນາະ. ເອົາທຸກຄົນ ບາດນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ໄປຊື້ເຄື່ອງຊື້ຂອງກໍວ່າແມ່ນທຸກຄົນ ໄປຊື້ເຄື່ອງຊື້ຂອງຢູ່ເມືອງຊົນພຸ້ນແຫຼະເນາະ. ເພາະວ່າຕອນນີ້ເວລາກະ ມັນກະໃກ້ຊິເຂົ້າ 10 ໂມງແລ້ວເດ້ທຸກຄົນ ເພາະວ່າເຮົາໄປຊ້ານຳອັນຊື້ຕູ້ເນາະ ແລ້ວກະຖ້າຕູ້ມາກໍວ່າແມ່ນເນາະທຸກຄົນເນາະ. ເອົາທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກກົດໄລກົດແຊໃຫ້ບ່າວສັນຍາແດ່ທຸກຄົນ ຊ່ອງນ້ອຍໆທີ່ຄົນບໍ່ໄດ້ເບິ່ງທຸກຄົນ ຄືຄົນບໍ່ໄດ້ເບິ່ງຍອດວິວບໍ່ໄປ. ຈັ່ງໃດກໍບ່າວສັນຍາຢາກວອນຂໍ FC ແລ້ວກໍຜູ້ໃຫຍ່ໃຈດີ ຊ່ວຍກົດໄລກົດແຊໃຫ້ ແລ້ວກໍເບິ່ງຄລິບບ່າວສັນຍາ ບໍ່ໃຫ້ຂ້າມໂຄສະນາ ພໍໄດ້ເງິນຄ່າຂະໜົມຂະໜົມທຸກຄົນ ກໍບໍ່ມີຫຍັງຫຼາຍເນາະ. ກໍຄືອັນ FC ທ່ານໃດທີ່ຢາກຊ່ວຍເພິ່ນອີກ ຢາກຊື້ນັ້ນຊື້ນີ້ ກໍຕິດຕໍ່ຫາບ່າວສັນຍາໄດ້ທຸກຄົນ ບ່າວສັນຍາຊິພ້ອມເປັນສະພານບຸນໃຫ້. ກໍຄືບ່າວສັນຍາກໍຈະສູ້ໄປແບບຊີ້ແຫຼະທຸກຄົນ ກໍຄືບ່າວສັນຍາເວົ້າສູ່ FC ຟັງຫັ້ນແຫຼະ ຕັ້ງຄວາມຫວັງໄວ້ສູງສຸດ ແຕ່ບ່າວສັນຍາບໍ່ຢຸດເມື່ອຜິດຫວັງທຸກຄົນ. ຄືຍອດວິວບໍ່ໄປ ເຮົາກໍຕ້ອງໄດ້ສູ້ ເຮົາບໍ່ຢຸດເມື່ອຜິດຫວັງໃດ ເພາະວ່າຄືບູຮານເພິ່ນເວົ້າຫັ້ນແຫຼະທຸກຄົນ ຄັນໃຈປະສົງແລ້ວກາງດົງກໍວ່າປ່າ ຄັນວ່າໃຈຂີ້ຄ້ານກາງບ້ານກໍວ່າດົງ ເພິ່ນວ່າເນາະ. ເອົາທຸກຄົນ ບັດນີ້ເຮົາກໍຊິໄດ້ເດີນທາງໄປເມືອງຊົນເນາະ. ຈັ່ງໃດກໍຝາກໄປຕິດຕາມຄລິບໜ້າທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.